ເນາະ ຕອນນີ້ບ່າວຫຼັ່ງກຳລັງຈະຂີ່ລົດໄປຫໍພະແກ້ວເນາະ. ເຊິ່ງວ່າເສັ້ນທາງນີ້ບໍ່ ທີ່ເຂົາເຈົ້າວ່າມີການປັບປ່ຽນການຂີ່ລົດນະ ບ່າວຫຼັ່ງກໍບໍ່ແນ່ໃຈເນາະ. ບ່າວຫຼັ່ງກໍຄ່ອຍໆຂີ່ໄປລອງເບິ່ງ ບໍ່ວ່າຈະເປັນຈັ່ງໃດເນາະ. ເພາະປົກກະຕິບ່າວຫຼັ່ງກໍຂີ່ລົດແຕ່ຢູ່ບ້ານນອກຄອກນານະ ບໍ່ໄດ້ຂີ່ໃນເມືອງແບບນີ້ນະ. ມີແຕ່ເບິ່ງເຂົາເຈົ້າເດ້ເນາະ ເຂົາເຈົ້າຂີ່ໄປແບບໃດ ບ່າວຫຼັ່ງກໍຈະໄປຕາມທີ່ເຂົາເຈົ້າຂີ່ໄປແບບນັ້ນເດ້ເນາະ. ເຂົາເຈົ້າວ່າ ບ່າວຫຼັ່ງເຫັນເຂົາເຈົ້າປ່ຽນເລນນີ້ໄປຊ້າຍໄປຂວານະ. ເຂົາເຈົ້າວ່າໃຫ້ຂີ່ໄປຕາມອັນລູກສອນທີ່ແຕ້ມໄປຕາມຖະໜົນນັ້ນນະ. ດຽວກໍລອງໄປເບິ່ງເນາະ. ມາໄຟແດງ. ອີກ 200 ເມດ ຂຶ້ນຕຣົງຕໍ່ໄປ. ຂີ່ລົດໃນເມືອງ ໂອ້ ຫຍຸ້ງຍາກຫຼາຍເນາະ ພໍ່ແມ່ພີ່ນ້ອງ. ຢູ່ບ້ານຂອງບ່າວຫຼັ່ງນີ້ບໍ່ໄດ້ວຸ່ນວາຍ ບໍ່ໄດ້ຍາກແບບນີ້ເນາະ. ໃຜບໍ່ເຊື່ອລອງໄປຂັບຂີ່ລົດໃນແຂວງອຸດົມໄຊເບິ່ງກໍໄດ້ເນາະ. ສະບາຍໆເນາະ ຢູ່ໃນແຂວງອຸດົມໄຊນະ ບໍ່ວຸ່ນວາຍ ບໍ່ມີລົດຫຼາຍນະ. ເຂົາເຈົ້າໜ້າຈະບໍ່ຮູ້ວ່າເມື່ອກີ້ໄຟຂຽວກໍຍັງບໍ່ໄປນະ. ເປັນເລື່ອງທຳມະດາເນາະ ບາງຄົນກໍເຄີຍມາ ບາງຄົນບໍ່ເຄີຍມາກໍບໍ່ຮູ້ນະ ເປັນເລື່ອງທຳມະດາຢູ່ແລ້ວ. ຕອນບ່າວຫຼັ່ງມາໃໝ່ໆກໍບໍ່ຮູ້ເນາະ ໄດ້ຄ່ອຍໄປຄ່ອຍມາເອົາ. ບ່າວຫຼັ່ງມາຕະຫຼອດ ແລ້ວກໍຫຼົງທາງຕະຫຼອດນະ. ໂອເຄເນາະ ຕອນນີ້ບ່າວຫຼັ່ງເອົາລົດຈັກມາຝາກໄວ້ນີ້ເນາະ ເອົາຝາກໄວ້ບ່ອນນີ້ແລ້ວກໍຍ່າງເອົາ. ດຽວຈະຖ່າຍເບິ່ງບັນຍາກາດລອບໆນະ. ຖ້າວ່າເຮົາໄປທາງດ້ານນີ້ນີ້ແມ່ນອັນ ຈະໄປແຄມຂອງເນາະ ໄປຕະຫຼາດມືດ ໄປນີ້ກໍລ້ຽວຂວາໄປນີ້ເນາະ ໄປຕະຫຼາດແຄມຂອງ. ດຽວບ່າວຫຼັ່ງຈະໄປຫໍພະແກ້ວເນາະ. ທາງດ້ານນີ້ກໍແມ່ນໂຮງໝໍມະໂຫສົດເນາະ. ບ່າວຫຼັ່ງກໍຝາກລົດຈັກໄວ້ບ່ອນສີ່ແຍກພຸ້ນເນາະ ບ່ອນຝາກລົດ. ຝາກລົດໄວ້ກໍຈະສະບາຍໃຈເນາະ ເວລາໄປຖ່າຍຄລິບຫັ້ນນະ ບໍ່ເປັນຫ່ວງເນາະ ປອດໄພດີ. ນີ້ກໍແມ່ນໂຮງໝໍມະໂຫສົດ. ທາງດ້ານຊ້າຍມືນີ້ແມ່ນອັນຫໍພະແກ້ວ ແຕ່ວ່າບໍ່ຮູ້ວ່າເຂົາເຈົ້າຈະເປີດແລ້ວບໍ່. ໂອ້ ເຂົາເຈົ້າລັອກກະແຈເນາະ. ໂອ້ ບໍ່ແມ່ນ ນີ້ແມ່ນເຮືອນເຂົາເຈົ້າ. ເບິ່ງການຂັບຂີ່ລົດ ການໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງ ປະ ວຸ່ນວາຍຂະໜາດເນາະ. ລົດນີ້ຫຼາຍແທ້ຫຼາຍວ່າ. ບ່າວຫຼັ່ງກຳລັງຍ່າງເລາະຊອກໄປທາງເຂົ້າຫໍພະແກ້ວນະ. ອັນນີ້ແມ່ນແລ້ວເນາະ ແຕ່ວ່າບໍ່ຮູ້ທາງເຂົ້າບາດນີ້. ໄປຮອດບ່ອນອັນສາມແຍກ ຖ້າວ່າລ້ຽວຂວາກໍແມ່ນອັນໄປປະຕູໄຊແລ້ວເນາະ. ຕະກີ້ບ່າວຫຼັງມາວຽງ ຕະກີ້ຫຼິ້ນຢູ່ປະຕູໄຊ ແລ້ວກໍຍ່າງໄປຕະຫຼາດເຊົ້າ ແລ້ວກໍຍ່າງໄປແຄມຂອງໄດ້ເນາະ ຕະກີ້ນະ. ໂອເຄນະ ຕອນນີ້ບ່າວຫຼັງກໍຍ່າງມາຮອດທາງເຂົ້າໄປຫໍພະແກ້ວ ຢູ່ທາງດ້ານນີ້ເນາະ. ເຊິ່ງວ່າເມື່ອກີ້ບ່າວຫຼັງກໍຂີ່ລົດມາທາງດ້ານນີ້ນະ ມາແຕ່ສີເກີດ ມາແຕ່ໜອງແປງພຸ້ນເນາະ ເສັ້ນທາງນອກເມືອງນະ. ບ່າວຫຼັງກໍຂີ່ລົດມາຊື່ໆເນາະ ມາຮອດບ່ອນແຍກ ຄັນຖ້າວ່າລ້ຽວໄປທາງດ້ານຂວາມືນັ້ນກໍຈະໄປປະຕູໄຊເນາະ. ບ່າວຫຼັງຂີ່ມາຊື່ໆ ແລ້ວກໍມາຮອດຫໍພະແກ້ວຢູ່ນີ້ ແຕ່ວ່າຂີ່ກາຍໄປເນາະ ກາຍໄປພຸ້ນເລີຍ ແຕ່ວ່າເອົາລົດຈັກໄປຝາກໄວ້ເນາະ. ອັນນີ້ພິພິທະພັນຫໍພະແກ້ວ ທາງເຂົ້າຈະຢູ່ບ່ອນນີ້ ດຽວຈະເຂົ້າໄປທ່ຽວຊົມເນາະ. ບໍ່ຮູ້ວ່າຕອນນີ້ເຂົາເຈົ້າຈະປິດແລ້ວ ໂອ້ ຍັງບໍ່ປິດເທື່ອເນາະ. ເວລາເປີດໃຊ້ບໍລິການນີ້ປະມານ 8 ໂມງເຊົ້າ ປິດເຂົ້າຊົມ 5 ໂມງ ປະມານນີ້ເນາະ. ຄ່າຜ່ານປະຕູ 5000 ກີບເນາະ ສຳລັບຄົນລາວ ຄົນຕ່າງປະເທດກະ 30 ພັນ ປະມານນີ້ເນາະ. ມື້ນີ້ກະມາຫຼິ້ນມາທ່ຽວ ໂອ້ ມີຄົນນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເດ້ມື້ນີ້. ຕອນນີ້ບ່າວຫຼັງກະເຂົ້າມາທາງດ້ານໃນຫໍພະແກ້ວແລ້ວ. ມື້ກີ້ບ່າວຫຼັງຫຼົງທາງອ້ອມໄປອ້ອມມາ ບ່າວຫຼັງຊອກອັນທາງເຂົ້າຫໍພະແກ້ວບໍ່ເຫັນ. ເຊິ່ງວ່າຫໍພະແກ້ວນີ້ກະຢູ່ແຖວໃກ້ໆປະຕູໄຊ ແລ້ວກະໃກ້ໆກັບອັນຕະຫຼາດມືດເນາະ. ເຮົາຂີ່ລົດອອກຈາກປະຕູໄຊນະ ມາຊື່ໆ ລ້ຽວຊ້າຍ ແລ້ວກະຈະມາຮອດຫໍພະແກ້ວເລີຍເນາະ. ແຕ່ວ່າບ່າວຫຼັງຂີ່ລົດມາແຕ່ໜອງແຕ່ງ ມາທາງສີເກີດພຸ້ນເນາະ ມາຊື່ໆ ແລ້ວກະກາຍຫໍພະແກ້ວໄປເລີຍ ເພາະວ່າບ່າວຫຼັງບໍ່ຮູ້ທາງເອົາລົດເຂົ້ານະ. ແຕ່ວ່າຫໍພະແກ້ວນີ້ເຂົາເຈົ້າບໍ່ໃຫ້ເອົາລົດເຂົ້າມາໄວ້ໃນນີ້ເດ້. ເຮົາຕ້ອງເອົາລົດໄປຝາກໄວ້ເນາະ ໄປຝາກໄວ້ບ່ອນທີ່ບ່າວຫຼັງຝາກໄວ້ມື້ກີ້ນີ້ນະ ບ່ອນອັນສີ່ແຍກທາງໄປອັນຕະຫຼາດມືດແຄມຂອງພຸ້ນເນາະ. ຝາກໄວ້ຢູ່ພຸ້ນ ແລ້ວກະຍ່າງມາເນາະ ກະໄກໜ້ອຍໜຶ່ງ ຍ່າງອ້ອມອັນພະທາດນີ້ ບໍ່ແມ່ນພະທາດ ຍ່າງອ້ອມຫໍພະແກ້ວນີ້ນະ. ຖ້າວ່າໃຜຈະຂຶ້ນໄປທາງດ້ານເທິງນີ້ ເພິ່ນໃຫ້ປົດເກີບເລີຍເນາະ. ໂອເຄ ດຽວຈະພາຍ່າງທ່ຽວຊົມບໍລິເວນແຖວນີ້ເນາະ. ໂອ້ ແຕ່ວ່າເຂົ້າໄປດ້ານໃນບໍ່ໃຫ້ຖ່າຍຮູບບໍ່ເນາະ? ດ້ານນອກຖ່າຍໄດ້ເນາະ? ນອກໄດ້ປົກກະຕິ. ອໍ ໂດຍໆ ໂອເຄເນາະ. ຖ້າວ່າເຮົາເຂົ້າໄປທາງດ້ານໃນ ເພິ່ນຫ້າມ ບໍ່ໃຫ້ຖ່າຍຮູບ ບໍ່ໃຫ້ຈັບ ບໍ່ໃຫ້ຫຍັງ ມີແຕ່ໄປທ່ຽວໄປຊົມລ້າໆ. ແຕ່ວ່າແຖວບໍລິເວນບັນຍາກາດລອບໆນີ້ ເຮົາສາມາດຖ່າຍຮູບຖ່າຍວິດີໂອໄດ້ເນາະ. ດຽວບ່າວຫຼັງຈະເກັບພາບບັນຍາກາດຢູ່ນອກໃຫ້ເບິ່ງ. ອັນນີ້ແມ່ນເພິ່ນວ່າຫ້າມຈັບພະພຸດທະຮູບເນາະ ໃຫ້ເບິ່ງໃຫ້ຊົມລ້າໆ ຖ່າຍຮູບຖ່າຍວິດີໂອໄດ້ເນາະ ຢູ່ທາງດ້ານນອກນີ້ ແຕ່ວ່າຫ້າມຈັບ. ສ່ວນທາງດ້ານໃນນີ້ເພິ່ນຫ້າມບໍ່ໃຫ້ຖ່າຍຮູບ ບໍ່ໃຫ້ຖ່າຍວິດີໂອ ບໍ່ໃຫ້ຈັບທຸກຢ່າງເລີຍ ໃຫ້ເບິ່ງຊົມຢ່າງດຽວ. ເປັນເຄື່ອງວັດຖຸບູຮານ ຄົນສະໄໝບູຮານ ສະໄໝແຕ່ກີ້ເພິ່ນສ້າງຂຶ້ນເນາະ ໃຫ້ຄົນລຸ້ນໃໝ່ຄືເຮົາໄດ້ເຫັນ. ໂອ້ ງານຝີມືຂອງຄົນສະໄໝແຕ່ກີ້ນີ້ງາມເດ້ ເຂົາເຈົ້າຕົກແຕ່ງ ເຂົາເຈົ້າສ້າງມາງາມ. ຫໍພະແກ້ວ ຄັ້ງແລກທີ່ບ່າວຫຼັງໄດ້ເຂົ້າມາທ່ຽວຊົມເນາະ. ເບິ່ງບັນຍາກາດລອບໆເນາະ. ນີ້ ອັນນີ້ກໍແມ່ນໂຮງໝໍ ໂຮງໝໍມະໂຫສົດທາງດ້ານນີ້ເນາະ. ເມື່ອກີ້ບ່າວຫຼັງຂີ່ລົດໄປທາງນີ້ ກາຍມານີ້ນະ ໄປພຸ້ນນະ ພຸ້ນ ໄປພຸ້ນຮອດສີ່ແຍກ ເກືອບຮອດອັນຕະຫຼາດມືດນະ. ບ່າວຫຼັງເອົາລົດໄປຝາກໄວ້ທາງດ້ານພຸ້ນເນາະ. ອ່າງບໍ່ເນາະ ແປກຢູ່. ໂອ້ ເຕົາ. ມີຫຼຽນເງິນ ຫຼຽນບາດ ຫຼາຍເລີຍ ເພິ່ນເອົາໄວ້ຫຼັງເຕົານີ້ເນາະ. ດຽວມາເບິ່ງເຄື່ອງວັດຖຸບູຮານເພິ່ນເປັນແນວໃດ. ກ້ອນຫີນເນາະນີ້. ນີ້ກໍເປັນໄມ້ເນາະ ໄມ້ເສົາ ໜ້າຈະຫຼາຍປີແລ້ວເດ້ນີ້ ມາດູກວ່າເກົ່າມັນ. ແຕ່ວ່າຄືວ່າເຫຼື້ອມນະ ເຂົາເຈົ້າໜ້າຈະເອົາມືມາລູບບໍ່ນະ ຈົນວ່າເຫຼື້ອມໃນບົດນີ້. ອັນນີ້ແມ່ນຕູ້ເນາະ ຕູ້ເກັບເຄື່ອງ ໃສ່ເຄື່ອງ ໜ້າຈະແມ່ນຕູ້ອັນໃສ່ເສື້ອຜ້າຂອງຄົນສະໄໝແຕ່ກີ້ນະ. ກະເຄີຍເຫັນຢູ່ໃນໜັງເລື່ອງໄທເນາະ ເຂົາເຈົ້າມັກສະແດງໜັງໄທບູຮານນະ. ເປັນຕູ້ໄມ້ແປ້ນແບບນີ້ເນາະ. ມັນເປັນຕົວໜັງສືທຳມະບໍ່ ຫຼືວ່າຕົວໜັງສືຄົນສະໄໝແຕ່ກີ້ບໍ່ ບ່າວຫຼັງກໍບໍ່ຮູ້ນະ. ເຫັນສະຫຼັກຕິດກັບອັນຫີນນະ ເປັນຕົວໜັງສືແບບນີ້ເລີຍ. ໂອ້ ເປັນເດີ່ນຫຍ້າສວຍງາມຂະໜາດເນາະ. ຄືກັບຍ້ອນຍຸກມາໃນສະໄໝແຕ່ກີ້ນະ ເຂົາເຈົ້າມັກສະແດງໜັງເລື່ອງບູຮານນະ ກໍມັກເຫັນຄົນໄທນະ ເຂົາເຈົ້າສະແດງໜັງບູຮານນະ ບັນຍາກາດນີ້ຄືແບບນັ້ນເລີຍ. ໃຜມາຮອດມາເຖິງ ກໍຢ່າລືມແວະມາທ່ຽວຊົມ ມາກາບໄຫວ້ ມາຂໍພອນເດີ. ສັກສິດເດ້ສະຖານທີ່ແຫ່ງນີ້ນະ. ເມື່ອກີ້ບ່າວຫຼັງກໍຂໍພອນໃຫ້ມີຄົນມາເບິ່ງມາຊົມຄລິບຂອງບ່າວຫຼັງຫຼາຍໆ ໄດ້ເງິນໄດ້ຄຳຫຼາຍໆເນາະ. ອັນນີ້ຈະເປັນ ເຂົາເຈົ້າແຕ່ງເປັນທົ່ງໄຫຫີນເນາະ. ປາໂທ້ ເປັນຂອງບູຮານສະໄໝແຕ່ກີ້ບໍ່ນີ້? ໂອ້ ທາງໃນມີເງິນ ເຂົາເຈົ້າເອົາເງິນໃສ່ເນາະ. ເປັນໄຫຫີນແບບນີ້ໃຫຍ່ໆເລີຍ. ສ່ວນທົ່ງໄຫຫີນແບບນີ້ແທ້ໆກໍໜ້າຈະຢູ່ອັນແຂວງຊຽງຂວາງພຸ້ນເນາະ. ປະມານນີ້ເນາະ ມາຫຼິ້ນມາທ່ຽວ. ມື້ນີ້ບ່າວຫຼັງກໍ ໂອ້ ຮູ້ສຶກແບບດີໃຈເນາະ ທີ່ວ່າໄດ້ມາຫຼິ້ນມາທ່ຽວ ແຕ່ວ່າລະຫວ່າງທາງທີ່ຂີ່ລົດມາຊອກ ເມື່ອກີ້ກໍຫຼົງທາງ ອ້ອມໄປອ້ອມມານະ ຂີ່ລົດອ້ອມອັນຫໍພະແກ້ວນີ້ ເພາະວ່າບໍ່ຮູ້ເດ້. ທີ່ຈິງກໍຢູ່ມໍ່ໆ ຢູ່ຕິດກັບອັນປະຕູໄຊນີ້ເນາະ. ບໍ່ຮູ້ທາງກໍຫຼົງໄປຫຼົງມາ. ງານແກະສະຫຼັກເນາະ ງານຝີມື ແກະສະຫຼັກຢູ່ຕໍໄມ້ເນາະ. ອັນນີ້ເປັນຮູບກະຕ່າຍ ບໍ່ທຳມະດາເດ້ ຝີມືແກະສະຫຼັກນະ. ນົກໄດໂນເສົາພຸ້ນນະ. ສ່ວນປະຫວັດຫໍພະແກ້ວ ເພິ່ນກໍຈະຂຽນມາໄວ້ທາງດ້ານນີ້ເນາະ ວ່າສ້າງຂຶ້ນປີໃດປີໃດ ປະຫວັດຄວາມເປັນມາເປັນແນວໃດເນາະ. ດຽວຈະເບິ່ງໜ້ອຍໜຶ່ງກ່ອນ. ໂອ້ ເປັນເວລາອັນ 219 ປີແລ້ວເນາະ ແຕ່ປີ ຄ.ສ. 1560 ພຸ້ນນະ. ປະໂທ ທຳມະດານີ້ ເຫັນບໍ່ ໄດ້ 219 ປີ. ຢາກຮູ້ປະຫວັດທີ່ໄປທີ່ມາກໍມາອ່ານຢູ່ນີ້ໄດ້ເນາະ ເພິ່ນກໍຈະຂຽນໄວ້ນີ້ ໃຫ້ເຮົາຢ່າງລະອຽດເລີຍ. ໂອເຄ ກໍປະມານນີ້ເນາະ. ດຽວບ່າວຫຼັງຈະອອກໄປນອກແລ້ວເນາະ ດຽວໄປທ່ຽວໄປຊົມບັນຍາກາດຢູ່ນະຄອນຫຼວງນຳກັນນະ ວ່າເປັນຈັ່ງໃດ ບັນຍາກາດຕອນແລງນີ້ຈະເປັນຈັ່ງໃດ ມີຄວາມວຸ່ນວາຍຫຼາຍບໍ່ເນາະ ຢູ່ການໃຊ້ລົດໃຊ້ຖະໜົນຢູ່ວຽງຈັນ ຢູ່ໃນເມືອງໃຫຍ່ແບບນີ້ນະ. ດຽວຈະຍ່າງໄປທາງດ້ານນີ້ບັດນີ້ນະ ຍ່າງມາຫຼິ້ນແຖວນີ້ນີ້ ເຮົາຍ່າງມາຫຼິ້ນແຖວຫໍພະແກ້ວນີ້ ເສັ້ນທາງບັດນີ້ນີ້ ອາກາດເຢັນເນາະ ເພາະວ່າມີຕົ້ນໄມ້ໃຫຍ່ແບບນີ້ຢູ່ຂ້າງທາງນະ ວິວງາມເດ້ແຖວນີ້ນະ. ມາຍ່າງມາຫຼິ້ນເນາະ ຕອນແລງກໍຍ່າງຫຼິ້ນໄດ້ເນາະ. ໃຜທີ່ມັກຍ່າງຫຼິ້ນທ່ຽວຊົມນີ້ ຕອນຄ່ຳ ຕອນແລງເນາະ ປະມານ 7-8 ໂມງນີ້ ຍ່າງຈາກປະຕູໄຊໄປຫາຕະຫຼາດມືດນີ້ ບັນຍາກາດດີເດ້ເນາະ ຍ່າງຫຼິ້ນນະ ບໍ່ຈຳເປັນຕ້ອງຂີ່ລົດນະ. ສະໄໝແຕ່ກີ້ບ່າວຫຼັງມາກໍຍ່າງເອົາເນາະ 10 ປີຫຼັງແຕ່ກີ້ນະ. ສ່ວນໃຜທີ່ຕ້ອງການຢາກຈະກົດເງິນສົດກໍສາມາດມາກົດໄດ້ເດີນະ ຢູ່ຕໍ່ໜ້າໂຮງໝໍມະໂຫສົດນີ້ ມີຕູ້ ATM ທະນາຄານການຄ້າ ທະນາຄານພົງສະຫວັນເນາະ ແລ້ວກໍທະນາຄານເອຊີລີດາ ມີສາມສີ່ທະນາຄານເນາະ ຢູ່ນີ້ ສາມາດມາກົດເອົາເງິນສົດໄວ້ເນາະ. ໂອເຄເນາະ ອອກຈາກອັນຫໍພະແກ້ວແລ້ວ ກໍບ່າວຫຼັງຈະພາມາທ່ຽວຊົມທາງດ້ານນີ້ອີກຕື່ມເນາະ. ເຫັນເຂົາເຈົ້າຂາຍເຄື່ອງນີ້ຫຼາຍເດ້ ຢູ່ແຄມທາງນີ້ເນາະ. ໂທ້ ໂຮງໝໍມະໂຫສົດ ຫຼັງບັກໃຫຍ່ເນາະ. ໂອ້ ອັນນີ້ແມ່ນໂຕໃໝ່ບໍ່ເນາະ ບ່າວຫຼັງກໍບໍ່ແນ່ໃຈ. ບ່ອນທີ່ບ່າວຫຼັງຍ່າງມາເມື່ອກີ້ຄືເຫັນແບບຢາກເກົ່າໜ້ອຍໜຶ່ງ ມາທາງນີ້ໃໝ່ເນາະ ຫຼືວ່າເຂົາເຈົ້າແຕ່ງໃໝ່ບໍ່ ບ່າວຫຼັງກໍບໍ່ຮູ້ເນາະ ເພາະວ່າບໍ່ໄດ້ມາດົນນະ. ນີ້ຈະແມ່ນໂຮງໝໍມະໂຫສົດເນາະ ເພິ່ນກໍຈະຂາຍເສື້ອຜ້າ ມີເຄື່ອງດື່ມຂອງກິນຫຼາຍຢ່າງເລີຍ. ເທົ່າໃດອັນບອຍນີ້? 15. ໂອເຄເນາະ ຕອນນີ້ກໍມາແວະຊື້ M100 ເຄື່ອງດື່ມເຢັນໆເນາະ. ເມື່ອກີ້ພາໄປຍ່າງໄປທ່ຽວຊົມຫໍພະແກ້ວມາ ແລ້ວກະຕອນນີ້ຍ່າງມາຢູ່ແຖວທາງດ້ານໜ້າໂຮງໝໍມະໂຫສົດນີ້ ເບິ່ງເພິ່ນແຕ່ງໃໝ່ເນາະ ຫຼັງໃຫຍ່ໆ ງາມຂະໜາດເລີຍ ຢູ່ທາງດ້ານນີ້ເນາະ. ແລ້ວກະຢູ່ຕໍ່ໜ້າໂຮງໝໍນີ້ ເພິ່ນກະຂາຍເຄື່ອງຂອງກິນ ເຄື່ອງດື່ມຫຼາຍຢ່າງເລີຍເນາະ. ໃຜທີ່ໄປຍ່າງຫຼິ້ນຕະຫຼາດມືດບໍ່ ຫຼືວ່າໄປທ່ຽວຊົມຫໍພະແກ້ວ ມາເມື່ອຍໆເນາະ ຢາກກິນນ້ຳເຢັນໆ ກໍຍ່າງມາທາງດ້ານນີ້ເນາະ. ເພິ່ນມີຂາຍ ເພິ່ນມາຂາຍແຕ່ເຊົ້າຮອດແລງພຸ້ນເນາະ. ມີເສື້ອຜ້າ ແລ້ວກໍມີເຄື່ອງດື່ມ. ກໍປະມານນີ້ເນາະ. ມີບ່ອນຝາກລົດຈັກໄວ້ທາງດ້ານນັ້ນພຸ້ນເນາະ ລົດຈັກລົດໃຫຍ່ນີ້ມີບ່ອນຝາກໄວ້ເລີຍ. ມີຮອດອັນຮ້ານຂາຍເຝີພ້ອມເນາະ ມີຮອດຮ້ານປີ້ງ ຮ້ານເຝີ. ໂອ້ ມີຄົບເລີຍ ອາຫານການກິນ ແລ້ວກະມີເສື້ອຜ້າທາງດ້ານນີ້ເນາະ ມີບ່ອນຝາກລົດພ້ອມ ຖືວ່າຄົບຊຸດເນາະ. ໃຜທີ່ຢາກຈະມາຫຼິ້ນມາທ່ຽວທາງດ້ານນີ້ກະມາທ່ຽວມາຊົມໄດ້ເນາະ. ປາດໂທ້ ໂຮງໝໍມະໂຫສົດຫຼັງໃຫຍ່ແທ້ໃຫຍ່ວ່າ. ມາເບິ່ງນຳກັນພໍ່ແມ່ພີ່ນ້ອງ ບ້ານເມືອງເຮົາຢູ່ວຽງນີ້ຖືວ່າມີຄວາມຈະເລີນຫຼາຍເດ້. ບ່າວຫຼັງບໍ່ໄດ້ມາ 10 ປາຍປີແລ້ວເນາະ ແຖວນີ້ນະ. ຢູ່ຕໍ່ໜ້າໂຮງໝໍມະໂຫສົດ ເພິ່ນຈະຂາຍຂອງກິນຫຼາຍເນາະ. ສຳລັບໃຜທີ່ແບບມາແຕ່ຕ່າງບ້ານຕ່າງເມືອງຕ່າງແຂວງແບບນີ້ນະ ເອົາພີ່ນ້ອງມາປິ່ນປົວຢູ່ອັນໂຮງໝໍມະໂຫສົດນີ້ ຢູ່ທາງດ້ານໜ້າເພິ່ນກໍມີຂາຍຂອງກິນພ້ອມເນາະ. ມາແວະຊື້ ບໍ່ຈຳເປັນຕ້ອງໄປຊອກຊື້ຢູ່ໄກກໍໄດ້ເນາະ. ແຖວນີ້ເພິ່ນຈະມີອາຫານຂອງກິນຄົບເລີຍ. ມາຢ້ຽມຢາມພີ່ນ້ອງ ແລ້ວກໍມາຊື້ຂອງກິນຢູ່ນີ້ໄດ້ເລີຍເນາະ. ກໍປະມານນີ້ ແຖວບໍລິເວນຕໍ່ໜ້າໂຮງໝໍມະໂຫສົດເນາະ. ບ່າວຫຼັງຍ່າງມາຮອດຖະໜົນແຖວແຄມຂອງ ແຖວຕະຫຼາດມືດແລ້ວເນາະ. ມາເບິ່ງເຮືອນຕຶກເຮືອນກໍ່ຢູ່ນີ້ ຫຼັງໃຫຍ່ໆງາມໆ ແມ່ນບໍ່ຮູ້ວ່າແມ່ນໂຮງແຮມບໍ່ ຫຼືວ່າຈັ່ງໃດເນາະ. ຄືວ່າມີແຕ່ຫຼັງໃຫຍ່ໆ ຫຼັງງາມໆໝົດນະ. ບັນຍາກາດຢູ່ເສັ້ນທາງແຄມຂອງ ຍ່າງໄປຫຼິ້ນນຳກັນເລີຍ. ມື້ນີ້ຈະພາໄປເບິ່ງນະ ມື້ນີ້ກໍຍ່າງເລາະຍ່າງຫຼິ້ນແຖວນີ້ແຫຼະ ບັນຍາກາດແຄມຂອງ. ນີ້ແມ່ນເສັ້ນທາງແຄມຂອງເນາະ ມີຮ້ານຂາຍປີ້ງ ຂອງກິນຫຼາຍຢ່າງເລີຍແຖວນີ້ນະ. ຕອນນີ້ບ່າວຫຼັງຍ່າງມາຮອດສວນເຈົ້າອານຸວົງແລ້ວເນາະ. ໂອ້ ກໍຖືວ່າບໍ່ໄກກັນເນາະ. ດຽວຈະພາໄປຍ່າງເບິ່ງເຄື່ອງອອກກຳລັງກາຍເນາະ ເພາະວ່າເຄື່ອງອອກກຳລັງກາຍຢູ່ນີ້ນີ້ ເຂົາເຈົ້າຈະໃຫ້ເຮົາຫຼິ້ນຟຣີເລີຍ ເຮົາບໍ່ໄດ້ເສຍເງິນຈັກກີບເລີຍເນາະ. ດຽວຈະພາໄປເບິ່ງ. ມີຫຼາຍຢ່າງ. ຄລິບກ່ອນບ່າວຫຼັງກໍເຄີຍພາມາເບິ່ງລະບ່ອນນີ້ນະ ມື້ນີ້ກໍພາມາເບິ່ງອີກຕື່ມເນາະ ຢູ່ສວນເຈົ້າອານຸວົງເລີຍ ເຄື່ອງອອກກຳລັງກາຍນີ້. ໃຜມັກຫຼິ້ນມັກອອກກຳລັງກາຍ ແນະນຳໃຫ້ມາທາງດ້ານນີ້ເນາະ. ມີເດີ່ນກວ້າງພ້ອມເລີຍບ່ອນນີ້ນະ. ຫຼາຍອັນເນາະ ເຄື່ອງອຸປະກອນອອກກຳລັງກາຍ. ປົກກະຕິຄລິບບ່າວຫຼັງກະສ່ວນຫຼາຍຈະໄປດອຍເນາະ. ແມ່ນໃຜທີ່ຕິດຕາມຊ່ອງບ່າວຫຼັງມາຕັ້ງແຕ່ສະໄໝບ່າວຫຼັງບຸກເບີກຊ່ອງໃໝ່ໆເນາະ ປີກາຍນະ ເຊິ່ງວ່າຊ່ອງບ່າວຫຼັງກະເກືອບຮອດປີແລ້ວ ທີ່ວ່າສ້າງຂຶ້ນມາເນາະ ວັນທີ 21 ເດືອນ 4 ປີ 2025 ເນາະ ບ່າວຫຼັງສ້າງຊ່ອງນີ້ຂຶ້ນມາ ບຸກເບີກຄລິບໃໝ່ໆ ກໍມີແຕ່ຄອນເທັນໃໝ່ໆ ກໍເລີ່ມຕົ້ນກໍໄປດອຍຕະຫຼອດເນາະ. ໃຜທີ່ຕິດຕາມບ່າວຫຼັງໜ້າຈະຮູ້ເນາະວ່າຄອນເທັນບ່າວຫຼັງນີ້ເຮັດກ່ຽວກັບວິຖີຊີວິດຂອງຊາວບ້ານຢູ່ດອຍ ຂຶ້ນດອຍໄປຖ່າຍວິຖີຊີວິດຊາວບ້ານຢູ່ດອຍເນາະ. ມື້ນີ້ບ່າວຫຼັງກະມານະຄອນຫຼວງວຽງຈັນນະ ມາໃນເມືອງ ມາເບິ່ງວ່າການໃຊ້ຊີວິດຂອງຄົນໃນເມືອງຈະເປັນແບບໃດເນາະ. ເພາະວ່າບ່າວຫຼັງກະຢາກຈະບັນທຶກພາບເນາະ ເອົາໄວ້ວ່າປີ 2026 ປັດຈຸບັນນີ້ນະ ບ່າວຫຼັງຖ່າຍຄລິບມັນເປັນແບບນີ້ເນາະ ສະພາບການບ້ານເມືອງ ແລ້ວກໍໜ້າຕາຂອງບ່າວຫຼັງນີ້ເປັນແບບນີ້ ຈະຖ່າຍເກັບໄວ້ອີກປີໜ້າ ຫຼືວ່າອີກ 2 ປີ 3 ປີ ອີກ 10 ປີ ຫຼືວ່າອີກຫຼາຍໆປີຂ້າງໜ້າເນາະ ວ່າໜ້າຕາຂອງບ່າວຫຼັງນີ້ຈະປ່ຽນໄປແບບໃດ ແລ້ວກໍສະຖານທີ່ທີ່ບ່າວຫຼັງຢືນຢູ່ຕອນນີ້ຈະປ່ຽນໄປແບບໃດເນາະ. ບ່າວຫຼັງກໍເປັນຄົນທີ່ວ່າມັກບັນທຶກພາບເນາະ ມັກການຖ່າຍຮູບຖ່າຍວິດີໂອຕັ້ງແຕ່ນ້ອຍໆເນາະ. ມັກບັນທຶກທຸກຢ່າງເລີຍເອົາໄວ້ເນາະ, ບໍ່ວ່າຈະເປັນສະຖານທີ່ບ່ອນໃດກໍຢ່າ ແລ້ວກໍບັນທຶກໜ້າຕາຂອງຕົວເອງພ້ອມເນາະ. ເພາະວ່າບ່າວຫຼັ່ງກັບໄປເບິ່ງຮູບເກົ່າໆຕອນຍັງນ້ອຍນີ້ກໍຄິດຮອດເດ້ເນາະ. ຈາກເມື່ອກ່ອນທີ່ເພິ່ນກຳລັງສ້າງຂຶ້ນມາໃໝ່ໆນີ້ ສະໄໝແຕ່ກີ້ເພິ່ນບໍ່ມີກ້ອງຖ່າຍຮູບ ບໍ່ມີກ້ອງຖ່າຍວິດີໂອເນາະ, ເຮົາກໍເລີຍວ່າບໍ່ເຫັນວ່າການສ້າງຂອງເພິ່ນສະໄໝແຕ່ກີ້ມັນເປັນແບບໃດ. ແຕ່ກໍຍັງດີເນາະ ເພາະວ່າຄົນສະໄໝແຕ່ກີ້ເພິ່ນສ້າງໃຫ້ຄົນລຸ້ນໃໝ່ ຄືເຮົາປັດຈຸບັນນີ້ໄດ້ຮູ້ໄດ້ເຫັນເນາະວ່າ ຄວາມສາມາດຂອງຄົນສະໄໝແຕ່ກີ້ນະ ເພິ່ນສ້າງຂຶ້ນ ມີຄວາມສາມາດສ້າງມີຫຍັງໄດ້ແດ່ ເຮັດຫຍັງໄດ້ແດ່ເນາະ ໃຫ້ຄົນລຸ້ນໃໝ່ຄືເຮົາດຽວນີ້ໄດ້ຮູ້ໄດ້ເຫັນ. ແລ້ວກໍຄືກັບບ່າວຫຼັ່ງຕອນນີ້ແຫຼະ ທີ່ບ່າວຫຼັ່ງບັນທຶກພາບໄວ້ຕອນນີ້ນະວ່າ ປັດຈຸບັນນີ້ປີ 2026 ເນາະ ສະຖານທີ່ແຫ່ງນີ້ເປັນແບບນີ້ ແລ້ວກໍອີກຫຼາຍສິບປີຂ້າງໜ້າ ຫຼືວ່າອີກ 100 ປີຂ້າງໜ້າເນາະ ມັນຈະມີຄວາມປ່ຽນແປງໄປຮອດໃສເນາະ ຢູ່ແຖວບໍລິເວນນີ້.